ເຫຼືອງ ແຄບລາຍດຳ ກໍຮູ້ກັນດີ ເສື້ອເຫຼືອງມາເລເຊຍນັ້ນເອງ. ສຳລັບການແຂ່ງຂັນນີ້ກໍ ທັງຄູ່ຝຶກລາວເຮົາກໍບໍ່ຄາດຫວັງປານໃດສຳລັບລາຍການນີ້ ເພາະວ່າເປັນການທົດສອບເນາະ ແລະ ການແຂ່ງຂັນໃນຄັ້ງນີ້ ສ່ວນໃຫຍ່ນັກເຕະຂອງທັງມາເລເຊຍ, ຂອງໄທ ຫຼື ຫວຽດນາມນັ້ນກໍເປັນນັກເຕະ U19 ປີ ແຕ່ວ່ານັກກິລາຂອງລາວເຮົານີ້ແມ່ນກຽມຊີເກມເລີຍທີ່ລົງສະໜາມ ແຕ່ວ່າຈະເປັນຄູ່ສອງເນາະ. ຄູ່ນີ້ມາເບິ່ງຄວາມພ້ອມຂອງທາງໄທກັບມາເລເຊຍ ວ່າໃຜຈະຊະນະໃຜກັນແທ້ຄູ່ນີ້. ແລະ ທ່ານຜູ້ຊົມທີ່ກຳລັງຕິດຕາມຊົມການຖ່າຍທອດຢູ່ນີ້ ກໍຄົງຈະຮູ້ສຶກວ່າມີສຽງຟົດໆໜ້ອຍໜຶ່ງເນາະ ເພາະວ່າຈະເປັນສຽງເມັດຝົນທີ່ດັງແຮງກັນໜ້ອຍໜຶ່ງ. ເອົາລະ ໄທເຄຍບານ ຈັງຫວະນີ້ພາດແລ້ວ ແດນກາງເປັນຂອງມາເລເຊຍ ກອງກາງຂອງໄທເຂົ້າມາຕັດບານ. ຕ້ອງຄຸມຈັງຫວະບານໃຫ້ດີ ເພາະວ່າຝົນຕົກໃນສະພາບແບບນີ້ ການຄອນໂທຣນບານນີ້ອາດຈະລຳບາກ. ມາເລເຊຍໄດ້ໂອກາດບຸກເຂົ້າມາໜ້າປະຕູ ມີໂອກາດง้າງຍິງເລີຍລູກນີ້. ໂອ້ ເປັນການທັກທາຍຄັ້ງທຳອິດຂອງມາເລເຊຍ ທັງໆທີ່ວ່າໄທເປັນຝ່າຍເປີດບານກ່ອນ ແຕ່ວ່າກອງກາງຂອງມາເລເຊຍຕັດບານໄດ້ ແລ້ວກໍປະຕູອອກໄປໄກ ຍິງດ້ວຍຊ້າຍລູກເມື່ອກີ້ນີ້. ເປັນການທັກທາຍຂອງທາງດ້ານເສື້ອເຫຼືອງມາເລເຊຍ. ໄທເອົາບານຂຶ້ນມາທາງດ້ານແບັກຊ້າຍ. ໄລຍະຕົ້ນນີ້ຕ່າງຝ່າຍກໍບໍ່ປະໝາດ ເປີດບານດົງເລີຍ. ຈັງຫວະນີ້ມາທາງດ້ານຂວາ ຕັ້ງກັບເຂົ້າໄປກອງໜ້າ ບໍ່ພົ້ນ. ມາເລເຊຍຕັດໄດ້ ຈະຫຼິ້ນບານກັນສັ່ນໄລຍະຕົ້ນນີ້. ຄືເວົ້າແລ້ວ ສະພາບສະໜາມແບບນີ້ຕ້ອງຄອນໂທຣນບານໃຫ້ດີ. ເບິ່ງວ່າສະໜາມຂອງເຮົານີ້ລະບາຍນ້ຳໄດ້ດີ ຄືກັບສະໜາມຂອງປະເທດອື່ນໆເນາະ. ເປັນບົດທົດສອບອີກບົດໜຶ່ງຂອງສະພາບສະໜາມ ຊຶ່ງເປັນສະໜາມພິທີເປີດ ແລະ ປິດຊີເກມ. ຈັງຫວະນີ້ເປີດບໍ່ຜ່ານ ຕິດກອງຫຼັງໄທ ໄທຕັດໄດ້. ກອງຫຼັງຂອງໄທນີ້ຍັງນິ່ງຢູ່ເນາະ ສຳລັບການບຸກຂຶ້ນມາຂອງມາເລເຊຍແຕ່ລະຄັ້ງນີ້. ມາເລເຊຍຕັດບານໄດ້ ກັບຄືນໄປໃຫ້ຜູ້ຮັກສາປະຕູເລີຍ. ນີ້ເປັນ U19 ຂອງທາງດ້ານມາເລເຊຍ ແຕ່ວ່າຮູບຮ່າງນັ້ນ ໂອ້ ມີແຕ່ລະດັບແມັດ 70 ຂຶ້ນເມືອ. ບານຢູ່ທີ່ໝາຍເລກ 4 ຂອງມາເລເຊຍ ໂມຊາ ໂມສຟາສລີນ ບິນໂມຊາ. ຢູ່ທາງດ້ານແບັກຂວາ ໝາຍເລກ 3 ມຸສລິມ ບິນອາເມັດ. ກັບມາທີ່ໝາຍເລກ 5 ໂອມານ ວາງຍາວລູກນີ້ອອກໄປເລີຍ. ທີ່ກາງສະໜາມເປັນສ່ວນໃຫຍ່ ກາງວານບານຂອງທາງດ້ານທັງສອງຝ່າຍຍັງບໍ່ທັນເຂົ້າເປົ້າເທື່ອ. ໄທເປີດບານດົງຂຶ້ນມາ ກອງຫຼັງມາເລເຊຍຕັດໄດ້ ຕໍ່ບານສັ້ນສຳລັບມາເລເຊຍຊຸດນີ້. ເອົາລະ ບຸກຂຶ້ນມາ ຄອງບານດີສຳລັບມາເລເຊຍ ບຸກໃສ່ທາງດ້ານທີມໄທເລີຍ. ເອົາລະ ແຕະມາ ໂອ້ ຫ່າງລູກນີ້. ເປັນທາງດ້ານມາເລເຊຍເນາະ ໄດ້ບຸກ ແລະ ຄອງບານຫຼາຍກວ່າ. ໄທໂຕ້ກັບມາ ຕັດເຂົ້າໄປໃນ ປ່ຽນອອກທາງດ້ານຊ້າຍ ແຕ່ວ່າຍັງຕິດກອງກາງ ວາງໄປຊ້າຍອີກຄັ້ງໜຶ່ງ. ໂອ້ ລູກນີ້ແຮງແລ້ວ ຕ້ອງລະວັງຈັງຫວະນ້ຳມັນສົ່ງ ບານຕົກມາຖືກນ້ຳສົ່ງນີ້ຈະແຮງກວ່າປົກກະຕິ. ພະຍາຍາມຈະຫຼິ້ນບານຍາວສຳລັບທາງດ້ານກອງກາງຂອງໄທ ແຕ່ກໍຍັງບໍ່ທັນໄດ້ຜົນເທື່ອ. ເປັນມາເລເຊຍທີ່ເຈາະລູກສັ້ນໄດ້ດີ ມີໂອກາດຍິງໜຶ່ງຄັ້ງນະ. ຮັກສາປະຕູຂອງມາເລເຊຍ ໝາຍເລກ 22 ຊູຊິນ ເຢັນອາລຸມ ຂໍອະໄພ ໝາຍເລກ 22 ຄື ມູຮາເມັດ ຊາບີ ຊີລາເມັດ. ຮູບຮ່າງນັ້ນມາເລເຊຍໄດ້ປຽບສຳລັບຄູ່ນີ້ ໂດຍສະເພາະກອງຫຼັງຂອງມາເລເຊຍ ຈັງຫວະຄຸມບານນັ້ນຄຸມຍາກອີ່ຫຼີ. ມາສັງເກດເບິ່ງທັງສອງຝ່າຍແລ້ວ ເມື່ອກີ້ນີ້ບານງ່າຍໆກໍຈັບອອກໄປເອງເລີຍສຳລັບທາງດ້ານກອງກາງຊ້າຍຂອງໄທ. ຜ່ານໄປ 3 ນາທີ ການຄອງບານໃນມາເລເຊຍໄດ້ຄອບຄອງດີກວ່າ ສ້າງສັນເກມໄດ້ດີ ໂດຍສະເພາະແມ່ນລູກສັ້ນ. ເມັດຝົນຢູ່ທີ່ສະໜາມກິລາຊີເກມຫຼັກ 16 ມັນກໍເລີ່ມຜ່ອນລົງແລ້ວ ກໍຄົງຈະເບິ່ງວ່າສະພາບສະໜາມມັນຈະລະບາຍນ້ຳໄດ້ດີພຽງໃດ. ໄທຕັດໄດ້ກອງໜ້າ ອອກໄປທາງດ້ານຊ້າຍ ບຸກຂຶ້ນມາ ດຶງເຂົ້າຊ້າຍ ຫຼຸດໄປແລ້ວລູກນີ້. ໂອ້ ທາງໜ້າຖ້າຢູ່ແລ້ວໜຶ່ງຄົນ ບຽດໄດ້ດີ. ມາເລເຊຍເຂົ້າໄປສອງຄົນ ຕັດເຂົ້າ ໂອ້ ເປັນບານຂອງທາງດ້ານມາເລເຊຍ. ລູກນີ້ຄອງບານດົນເກີນໄປສຳລັບຜູ້ຫຼິ້ນຂອງໄທ ໜ້າຈະເປີດມາ ເພາະວ່າມີໝູ່ລໍຖ້າສອງຄົນແລ້ວ. ຮູບຮ່າງມາເລເຊຍ ໂດຍສະເພາະໝາຍເລກ 4 ນີ້ສູງໃຫຍ່ເລີຍ ຫົວໜ້າທີມ ຟາສລີ ບິນໂມ ໂມຊາ ເອີ້ນສັ້ນໆ ໂມຊາ ເພາະວ່າມາເລເຊຍນີ້ນາມສະກຸນຈະຍາວ ສ່ວນນັກເຕະໄທນີ້ຊື່ກໍຄ້າຍຄຽງກັນກັບຄົນລາວຂອງພວກເຮົາ. ຮັກສາປະຕູເປີດຂຶ້ນມາເລີຍ ໝາຍເລກ 22 ໝາຍເລກ 22 ກໍຄື ຊິລາເມັດ ຊາບີ ບິນຊິລາເມັດ. ມາເລເຊຍບຸກຂຶ້ນມາທາງຂວາ ຖືກຕັດໄດ້. ໂອ້ ຫຼິ້ນໜ້າປະຕູຕ້ອງລະວັງສຳລັບໄທ ເປີດບານສັ້ນຂຶ້ນມາ ອອກໄປຊ້າຍ ເລີ່ມສ້າງເກມໄດ້ຄືກັນສຳລັບທີມໄທ ໃຊ້ຄວາມສາມາດບຸກຂຶ້ນມາ ລູກນີ້ໄຫຼອອກຊ້າຍ. ນີ້ແຫຼະຄືຈັງຫວະທີ່ວ່າຄຸມບານຍາກ ເປັນຈັງຫວະການໄຫຼບານຂອງໝາຍເລກ 30 ພັດທະນາ ໄຫຼໄປໃຫ້ໝາຍເລກ 12 ພົນລະສິດ. ຕ້ອງອ່ານຈັງຫວະ ເພື່ອຂາດເພື່ອເກີນສຳລັບສະພາບສະໜາມປຽກແບບນີ້. ມາເລເຊຍຕັດໄດ້ ຈີ້ຕັດໄປບໍ່ພົ້ນ ຕິດເຊັນເຕີ. ຈະໄປດຽວເມື່ອກີ້ນີ້. ກອງຫຼັງໄທຢູ່ກັນສີ່ຄົນ ແຕ່ວ່າມາເລເຊຍຈະແຫວກໄປບໍ່ໄດ້. ໝາຍເລກ 12 ຂອງທາງດ້ານມາເລເຊຍເມື່ອກີ້ນີ້. ໝາຍ 2 ຄືອາຣີ ອາຣີນີ້ເປັນກອງກາງ. 5 ນາທີຜ່ານໄປ ຝົນເຊົາຕົກ ແລ້ວກໍຈະເຮັດໃຫ້ບັນດາຜູ້ຊົມນັ້ນເລີ່ມຈະມານັ່ງເຊຍໄດ້ຕາມປົກກະຕິ. ເອົາ ພາດແລ້ວຈັງຫວະນີ້ ແຕ່ວ່າຍັງໂຊກດີນະ ຍັງໄລ່ບານທັນ ອອກໄປທາງດ້ານແບັກຂວາ. ທັງສອງຝ່າຍຈະຫຼິ້ນບານສະໄຕຄ້າຍໆກັນນະ ຫຼິ້ນລູກສັ້ນເຈາະຕາມຊ່ອງວ່າງ. ໄທຕັດໄດ້ຂຶ້ນມາທາງຊ້າຍ ເປີດປ່ຽນມາ ເປີດບໍ່ດີລູກນີ້ ກອງຫຼັງມາເລເຊຍຕັດໄດ້ ເຂົ້າທີ່ວ່າກອງກາງ. ເອົາລະ ຫາຈັງຫວະໄຫຼອອກທາງດ້ານຂວາໄປແລ້ວ ແຕ່ວ່າເຈາະເຂົ້າມາໃນ ຫຼຸດໄປແລ້ວລູກນີ້ ບານແຮງເກີນໄປ ເຂົ້າມືຜູ້ຮັກສາປະຕູ. ທາງຂວາມີ ແຕ່ວ່າຕັດສິນໃຈເຈາະມາໃຫ້ກອງໜ້າ ເຂົ້າມືຜູ້ຮັກສາປະຕູຂອງທາງດ້ານທີມໄທ. ໄທໄຫຼອອກມາທາງຂວາ. ພະຍາຍາມຄຸມບານສຳລັບທີມໄທ ປ່ຽນອອກໄປຊ້າຍ. ດັນກອງຫຼັງຂຶ້ນມາເປັນແຖວເລີຍສຳລັບທາງດ້ານການບຸກຂອງໄທ. ປ່ຽນອອກຂວາ ລູກໂຍນນີ້ຕ້ອງລະວັງຢ່າໃຫ້ບານຕົກລົງພື້ນ ເພາະວ່າມັນຈະມີແຮງສົ່ງ. ເອົາລະ ມາເລເຊຍຕັດໄດ້ ຕັດເຂົ້າໄປໃນ ລູກນີ້ແຮງແລ້ວ ກອງຫຼັງໄທເຖິງກ່ອນ. ໂອ້ ຕັດບານມາໄດ້ ແຕ່ວ່າກຳມະການເປົ່າລູກນີ້ ເປັນບານໃໝ່. ໄປບານຂຶ້ນມາ ຄ່ອຍໆຕໍ່ກັນຂຶ້ນມາຈາກແດນຫຼັງ ສະຫຼັບໄປທາງດ້ານແບັກຊ້າຍ. ໂອ້ ລົງຄວບຄຸມພື້ນທີ່ແລ້ວ ໝາຍເລກ 19 ພິຍະລັດ ປ່ຽນມາທາງຂວາ ອະນຸຊາ ໂຊກໄຊ ເຈາະເຂົ້າມາໃນ ຈັບບານຫ່າງແລ້ວ ມາເລເຊຍຕັດໄດ້ ໄຫຼອອກໄປທາງດ້ານແບັກຂວາ ຕື່ມຂຶ້ນມາແລ້ວ ແບັກຂວາຂອງທາງດ້ານມາເລເຊຍ. ຕ່າງຝ່າຍຕ່າງກໍບໍ່ປະໝາດ ຄ່ອຍໆຕໍ່ເກມກັນຂຶ້ນມາ ສ້າງສັນເກມຂຶ້ນມາ. ຖືກໄລ່ກົດດັນ ຕ້ອງກັບໄປຮັກສາປະຕູ ເຕະຍາວເລີຍລູກນີ້ ມູຮຳເມັດ ຊາບີ ຊິລາເມັດ. ກອງກາງໄທຕັດໄດ້ ເລັງຫາເປົ້າໝາຍ ຢອດຂຶ້ນມາໜ້າປະຕູ ບຽດມາສອງຄົນ ຮັກສາປະຕູອອກມາກ່ອນ ມືຍາວກ່ອນ ສຳລັບໝາຍເລກ 22 ຊິລາເມັດ.